ກັບໄວ້ກັບດີເດີ. ໃຜມອບໃຫ້? ມີຢູ່ບໍ່? ມີຢູ່ບໍ່ຖົງ? ບໍ່ຄຳ ບໍ່ຄຳ. ແມ່ນ. ເອົາແລ້ວ ເອົາແລ້ວເນາະ. ຮະ ມີຖົງໃສ່ ໃສ່ຖົງໄວ້ເດີບັດນີ້ເດີ. ຖ້າບໍ່ມີໃສ່ຖົງບໍ່ວຽງ. ເອົ້າ ຈັ່ງວ່າເດ້ບັດ ຊ່າງເວົ້າແທ້ບໍ່ຈ່ອຍເນາະ. ເອີ ເວົ້າໄວ້ໃນຂ້ອຍຕ້ອງ ຂ້ອຍໄງ່ໃສ່ເລີຍຂ້ອຍເນາະ. ໂຫດອີ່ຫຼີ ບໍ່ຄຳນີ້. ເອີ ເກັບໄວ້ດີໆ ໃຊ້ຈ່າຍໂຕໃດມັນຈຳເປັນນັ້ນແຫຼະ. ແມ່ນໆ ລູກເຈົ້າເອງນະ. ສຳລັບຜູ້ໃຫຍ່ກໍຄືອັນເພິ່ນບອກຫັ້ນແຫຼະ ເພິ່ນບໍ່ແມ່ນວ່າເພິ່ນຊິເບິ່ງເຮົາອັນນັ້ນ ຫາກແຕ່ວ່າຄອບຄົວຂອງຊຸມເຈົ້ານີ້ ເຂົາວ່າມີບຸນ ຫຼາຍເນາະ ຕະຫຼອດ ເວົ້າງ່າຍໆຊະ ຫຼາຍ ຕັ້ງແຕ່ໃດແລ້ວເນາະ. ໂດຍ ກໍຖືວ່າສຸດຍອດອີ່ຫຼີພີ່ນ້ອງເອີຍ ຖືວ່າບຸນເກົ່າເພິ່ນສ້າງມາຫຼາຍ ເນາະ. ຖືວ່າໝັ່ນຮັກສາຄວາມສະອາດເດີ ບໍ່ໃຫ້ກິນແລະຖິ້ມຫັ້ນຖິ້ມນີ້ ສະລຸສະລາຍຫຼາຍ. ສະຊາຍເລີຍຕິ ໃນເຮືອນນະແມງວັນແຮງຫຼາຍ. ແນວໃດມັນອັນນັ້ນ ເຮົາຈູດມື້ວານນີ້ຫົກຢູ່ລະ. ອາກາດຮ້ອນ ສົດມີຮ້ອນອີກ ໂອ້ຍ ເຂົາທ່າກັນໄປຫຍັງ ເຫື່ອແຕກເຫື່ອແຕນ ມັນລະຄັກແທ້ເນາະ. ຍັງອີກຈັກເປີເຊັນເຮືອນນີ້ ຈາກທີ່ເບິ່ງ ໄດ້ແລ້ວບໍ່ 50 60 ເປີເຊັນ? ກຳລັງໄດ້ 40 ກຳລັງໄດ້ 40 ເປີເຊັນ ຍັງອີກ 60 ເປີເຊັນ ແມ່ນ 100 ບາດນີ້ພີ່ນ້ອງເອີຍເນາະ. ມື້ນີ້ນະຖືວ່າໂຄງຫຼັງຄານີ້ຂຶ້ນ ບໍ່ແມ່ນໂຄງຫຼັງຄາ ບໍ່ເດີນ ຂຶ້ນສູງເລີຍລະເນາະ. ຍັງແຕ່ຂຶ້ນໂຄງຫຼັງຄາ. ຫາກເພິ່ນເອີ້ນຈັ່ງໃດ ເກາະມາທາງນີ້ເນາະ. ບືນກໍແມ່ນຂຶ້ນໂຄງຫຼັງຄາແລ້ວ ບືນນີ້ບໍ່ຢູ່ແລ້ວ ດຶງໄວ້ກໍບໍ່ຢູ່ ຂ້ອຍວ່າເນາະ. ເຮັດໄປນຳ ທາສີໄປພ້ອມເນາະ. ມັນກໍຊິປິດຈັອບໄປແລ້ວ. ອັນນີ້ ເກັບໄວ້ກັບດີເດີ. ໃຜມອບໃຫ້? ມີຢູ່ບໍ່? ມີຢູ່ບໍ່ຖົງ? ບໍ່ຄຳ ບໍ່ຄຳ. ແມ່ນ. ເອົາແລ້ວ ເອົາແລ້ວເນາະ. ຮະ ມີຖົງໃສ່ ໃສ່ຖົງໄວ້ເດີບັດນີ້ເດີ. ຖ້າບໍ່ມີໃສ່ຖົງບໍ່ວຽງ. ເອົ້າ ຈັ່ງວ່າເດ້ບັດ ຊ່າງເວົ້າແທ້ບໍ່ຈ່ອຍເນາະ. ເອີ ເວົ້າໄວ້ໃນຂ້ອຍຕ້ອງ ຂ້ອຍໄງ່ໃສ່ເລີຍຂ້ອຍເນາະ. ໂຫດອີ່ຫຼີ ບໍ່ຄຳນີ້. ເອີ ເກັບໄວ້ດີໆ ໃຊ້ຈ່າຍໂຕໃດມັນຈຳເປັນນັ້ນແຫຼະ. ແມ່ນໆ ລູກເຈົ້າເອງນະ. ສຳລັບຜູ້ໃຫຍ່ກໍຄືອັນເພິ່ນບອກຫັ້ນແຫຼະ ເພິ່ນບໍ່ແມ່ນວ່າເພິ່ນຊິເບິ່ງເຮົາອັນນັ້ນ ຫາກແຕ່ວ່າຄອບຄົວຂອງຊຸມເຈົ້ານີ້ ເຂົາວ່າມີບຸນ ຫຼາຍເນາະ ຕະຫຼອດ ເວົ້າງ່າຍໆຊະ ຫຼາຍ ຕັ້ງແຕ່ໃດແລ້ວເນາະ. ໂດຍ ກໍຖືວ່າສຸດຍອດອີ່ຫຼີພີ່ນ້ອງເອີຍ ຖືວ່າບຸນເກົ່າເພິ່ນສ້າງມາຫຼາຍ ເນາະ. ຖືວ່າໝັ່ນຮັກສາຄວາມສະອາດເດີ ບໍ່ໃຫ້ກິນແລະຖິ້ມຫັ້ນຖິ້ມນີ້ ສະລຸສະລາຍຫຼາຍ. ສະຊາຍເລີຍຕິ ໃນເຮືອນນະແມງວັນແຮງຫຼາຍ. ແນວໃດມັນອັນນັ້ນ ເຮົາຈູດມື້ວານນີ້ຫົກຢູ່ລະ. ເປັນຈັ່ງໃດຄືຫົກໄວແທ້? ບໍ່ຈັກ ມັນປົ່ງອອກມາຈ້ະ. ເອົາແລ້ວ ຢ້ານມັນປົ່ງອອກມາເລີຍ. ເກັບຈູດເບິດແລ້ວເມື່ອວານ ເກັບຈູດເບິດແລ້ວ. ເອົາມາໃໝ່ ອອກມາໃໝ່ ຈັກມັນອອກມາໃນໃສ ຢາກຮູ້ຢູ່. ເກັບຈູດເມື່ອວານນີ້ຕອນແລງອະເດ. ບໍ່? ໂດຍ. ເອີ ຄົນຕວດໆ ບໍ່ເຫັນບໍ່ຊະ? ເຫັນຢູ່ ຢ້ານວ່າມັນ ຂະຫຍັນອີ່ຫຼີນະ ຕຸກເນາະ. ຂະຫຍັນໃດ ມາໜຶ້ງເຂົ້າໜຶ້ງນ້ຳ ເກັບຂ່າວດີຢ່າງຕໍ່ເນື່ອງແບບນີ້ເນາະ. ແມ່ນ ຮັບຂ່າວດີຢ່າງຕໍ່ເນື່ອງເດີ. ສອງມື້ຊ້ອນເດ້. ສອງມື້ຊ້ອນເລີຍ. ເລີ່ມແລ້ວ ເລີ່ມບັນເທົາຈິດໃຈໄປແລ້ວເນາະ ນ້ອງຕຸກເນາະ. ໃຊ່ ບັນເທົາຈິດໃຈໄປ. ບໍ່ແມ່ນໄດ້ເງິນນະ ຊິໃຫ້ຄິດຮອດຜົວອີກເນາະ ແລງບໍ່ໃຫ້ເດີ. ບໍ່ເອົາເດີເນາະ. ມາມື້ອື່ນຢ່າໃຫ້ໄດ້ຍິນເວົ້າວ່າໃຫ້ຄິດຮອດຜົວເດ້ ເດີ. ຕ້ອງເກັບອາການໄວ້ນຳເດີ. ມື້ນີ້ໄດ້ຍິນແລ້ວບໍ່ມື້ນີ້? ໄດ້ຍິນແລ້ວ ໄດ້ຍິນແລ້ວ ຄິດຮອດຄືເກົ່າ. ຄິດຮອດຄືເກົ່າ. ເພາະວ່າບາງເທື່ອບາງທີ FC ເພິ່ນກໍຈັກໜ້ອຍເພິ່ນຊິວ່າເຮົາ ເພິ່ນບໍ່ເຊື່ອເຮົາວ່າແຕ່ເກົ່າເດ້ຊະເນາະ. ບໍ່ແມ່ນວ່າຊິມາປະກັນເນາະ. ລາງເທື່ອສົມມຸດວ່າຜົວເຈົ້າໄປທຳງານຢູ່ໄທເດ້ຊະ. ເພິ່ນແຮງໄກແລ້ວ ອັນນີ້ຍັງວ່າໃກ້ໆ ນີ້ບັດເຮົາອັນນັ້ນກະ ເຮົາຈັ່ງເມືອກໍໄດ້ ບໍ່ແມ່ນຫຍັງ. ຖ້າໄປທຳງານຢູ່ໄທຈັ່ງໃດ ຄັນບໍ່ມີບັດມີເບີ ມັນຊິໄດ້ພໍ້ກັນ. ອັນນີ້ບ້ານໃກ້ໆກັນ ບ້ານແປະກັນນີ້ ຄິດຮອດໄປຫາວ່າຊັ້ນຕິ. ຄິດຮອດກໍໄປຫາ ແຕ່ວ່າເພິ່ນຢາກໃຫ້ເຈົ້າມາຢູ່ນຳເອື້ອຍນຳນ້ອງ ນີ້ອົບອຸ່ນກັນນີ້ແຫຼະ ນ້ອງຕຸກເອີຍ. ແມ່ນບໍ່ອ້າຍເວົ້າ? ໂດຍ. ເອີ ຄັນບໍ່ແມ່ນກໍວ່າບໍ່ແມ່ນເນາະ. ຊິວ່າຫຍັງເຮົາກໍໄດ້. ແມ່ນ. ເອີ ອີກແລ້ວ. ທອດຢູ່ນັ້ນ. ທອດຫຍັງບັດ? ເອີ ທອດນີ້ເດ້ ເພິ່ນຊື້ວາງ ວາງໜຶ່ງ ຊື້ຕອກໜຶ່ງ. ຊື້ຕອກໜຶ່ງ. ເອົາໄປເບິ່ງກັນເດີ ເດີ. ເອົາໄປເບິ່ງ ໄປເບິ່ງຕູ້ສາລີ. ດຽວຂ້ອຍຕາມຫຼັງໄປດອກ. ເພາະວ່າເຮືອນລາວກໍເລີ່ມເປັນຮູບເປັນຮ່າງແລ້ວເດ້ເນາະ. ແຕ່ມື້ອື່ນເຈົ້າຂຶ້ນໂຄງຕົວນັ້ນຈັກບໍ່? ແມ່ນ ມື້ອື່ນເນາະ ໃສ່ສີຍົວຕົວນັ້ນຫັ້ນກໍຈວດຈ້າດໂລດແຫຼະ. ແຕ່ຂໍ້ສອງຕົວນັ້ນຂຶ້ນໄປຫັ້ນກໍ ເຮັດຫຍັງ? ຢາຍຂ່າວແນ່ນອນມື້ອື່ນ. ເຈົ້າຊິເຮັດຫຍັງ? ທາງເບິ່ງຄືເວົ້ານະ ເຮືອນໜຸ່ມໂອຊິໄດ້ໄວຢູ່ ຖ້າຄືນ້ອງໂອເວົ້ານະ ຖ້າວ່າເຈົ້າ ເຮືອນລາວແລ້ວ ຖ້າວ່າເຈົ້າບໍ່ສະບາຍໃຈແມ່ນຫຍັງກໍມາຢູ່ນຳລາວ ໜຶ້ງເຂົ້າໜຶ້ງນ້ຳ. ຮະ? ນອນລຸ່ມແລ້ວມັນຈຶ່ງ ນອນລຸ່ມບໍ່? ນອນລຸ່ມໃສ? ເດ້ ຕາລ່າງ ນອນຕະລຸ່ມຕາລ່າງ. ນອນລຸ່ມແມ່ນແຫຼະ ເພິ່ນທັນໄດ້ກໍ່ ເນາະ. ເອົາເພິ່ນກໍ່ພຸ້ນແຫຼະຈັ່ງນອນ. ຮະ? ທາງເບິ່ງ ເພິ່ນຍັງໄດ້ຍິນບໍ່ລາວວ່າ ລາງເທື່ອອາດຊິມີຫ້ອງມີຫຍັງຢູ່ທາງລຸ່ມຈັກຫ້ອງເພິ່ນວ່າ ລາງເທື່ອບາງທີກໍອາດຊິເວົ້າບໍ່ໄດ້ເນາະ. ແຕ່ມື້ນີ້ກໍຕາມເທົ່າທີ່ເຮົາໄດ້ຍິນກໍເປັນຂ່າວດີສຳລັບນ້ອງໂອໄດ໋ ຄືວ່າປິດແລ້ວໄປເລີຍວ່າ ໄດ້ຍິນເພິ່ນເວົ້າ. ໄດ້ຍິນ ປິດ ບໍ່ລາວເວົ້າ. ແຕ່ວ່າມັນກໍຕ້ອງຂຶ້ນຢູ່ກັບການກະທຳຂອງນ້ອງໂອອີກ. ແມ່ນແຫຼະ. ຖ້ານ້ອງໂອລາວທຳໂຕດີ ຫຼືວ່າຕາມທີ່ໃຫ້ຜູ້ໃຫຍ່ FC ແບບສະເໝີຕົ້ນສະເໝີປາຍນີ້ ແລ້ວໄປເນາະ. ແມ່ນ ຖືວ່າຈົບເບິດເລີຍ ທຸກສິ່ງທຸກຢ່າງໃນເຮືອນລາວນີ້ ເທົ່າທີ່ອ້າຍໄດ້ຍິນມື້ເຊົ້ານີ້ ຈາກປາກບ່າວລາວເອງ ຜູ້ເພິ່ນເປັນເຈົ້າຂອງງານ ຖືວ່າອັນນັ້ນຢູ່ ເພາະວ່າໄມ້ນີ້ທຸກຊອກທຸກມຸມມັນກະຊິຊ້າ ຫັ້ນມັນຊ່າງເພິ່ນທາສີຫັ້ນແຫຼະພີ່ນ້ອງເອີຍ. ຖ້າວ່າເພິ່ນຈັບໃສ່ ຈັບໃສ່ໂລດນີ້ມັນກະຊິແລ້ວເລີຍລະ. ມີແຕ່ວ່າດີມົກດີໃຈເນາະ. ມີທີມງານຢາກຖາມນ້ອງໆເພິ່ນບໍ່? ດີໃຈນຳນ້ອງຕຸກ ພໍ່ແພດຄິດວ່າຈັ່ງໃດຊະ? ຕອນໂຕ ເຮົາກໍດີໃຈນຳນ້ອງໆເພິ່ນ ດີມົກດີໃຈນຳນ້ອງເພິ່ນ. ແມ່ນ ບໍ່ໄດ້ ຢ່າດຸເດືອດເນາະ ມີເງິນຕິດໂຕເນາະ. ແມ່ນ ແມ່ນ ເພາະວ່າລາວຢູ່ນຳຜົວໃຊ່ ມາມື້ນັ້ນກໍມີເງິນຕິດໂຕ 50 ພັນນະກໍເບິດ ເມືອມື້ສອງກໍຕິດໂຕ 50 ພັນນະກໍເບິດ. ແມ່ນບໍ່ນ້ອງຕຸກ? ເກັບໄວ້ ບໍ່ເຄີຍເຫັນ ບໍ່ໄດ້ເຄີຍບາຍເງິນລ້ານຈັກເທື່ອ ນອກຈາກທີມງານຢູທູບເບີເອົາໃຫ້ ແມ່ນບໍ່? ໄດ້ຈັບແລ້ວບາດນີ້ 1,000 ມື້ວານ. ອັນນີ້ ມີແຕ່ວ່າເຈົ້າເກັບໄວ້ໃຊ້ຍາມຈຳເປັນເນາະ ຫຼືວ່າລູກເຕົ້າ ເອົ້າ ເວົ້າງ່າຍໆ ເປັນໄຂ້ເປັນຫຍັງ ເຮົາກໍໄວ້ຊື້ຢາໄປເນາະ ເປັນເອັນອຸ່ນມາເນາະ. ເຊີນ ແມ່ນ ເຈັບເປັນເອັນອຸ່ນ ຊື້ໄປບໍ່ລິມບໍ່ລອດ ຊື້ໄປມັນລິມມາລອຍໄປແລ້ວ ມັນລຳບາກໄດ໋ ເຮົາບໍ່ມີເງິນມີຄຳ ໝົດຊື່ໆເດ້. ລູກເຈົ້າຫັ້ນແຫຼະ. ແມ່ນ ແມ່ນລະວະ ເພາະວ່າເຮົາມີລູກມີເຕົ້າ ມັນບໍ່ມີແຕ່ເຮົາເດ້ ບາດນີ້ ແມ່ນໆ ເຮົາມີພາລະເດ້ ເຖິງເຮົາບໍ່ອັນນີ້ ບາດມັນເກີດລູກເຮົາເດ້ ແບບນີ້ນະ ຄືຢູ່ຄົນໜຶ່ງຄົນດຽວເດ້ເນາະ. ແມ່ນ ສູ້ໆແຫຼະເຈົ້າກໍໄດ້ ເມື່ອຍກໍອົດເອົາແຫຼະ ລ້ຽງລູກກໍເມື່ອຍແບບນີ້ແຫຼະ ເນາະ. ແມ່ນ ແມ່ນແລ້ວ ຊັ້ນບ່າວວຽງຊິຈົບກ່ອນເດີ. ໂອ້ ໂດຍໆ ສະບາຍດີນ້ອງຕຸກ. ພີ່ນ້ອງເອີຍ ແມ່ນເມື່ອຍແລ້ວຊິນັ້ນນະບໍ່ໄດ້ໄດ໋ເນາະ. ເມື່ອຍກໍຕ້ອງສູ້ຕ້ອງທົນ ເມື່ອຍກໍຕ້ອງສູ້ ແມ່ນລະວ່າ ຕ້ອງອົດເອົາຟັງ ເພິ່ນວ່າ ເພິ່ນບອກ ເພິ່ນນັ້ນເພິ່ນກະເປັນຫ່ວງຫັ້ນແຫຼະ ເພິ່ນຍັງບອກ ແມ່ນລະວ່າ. ເຊົ້າເຕີບໄດ້ບໍ່? ເຊົ້າບໍ່? 6 ໂມງ. ຕື່ນແຕ່ 6 ໂມງ ຕື່ນມາແລ້ວເຮັດຫຍັງແດ່ນ້ອງຕຸກແຕ່ລະມື້? ເອົາ ຂໍຖາມເພີ່ມຕື່ມ. ດັງໄຟຂ້າງຫອດເຂົ້າໄວ້ ແລ້ວກໍປັດເຮືອນ ແລ້ວກໍ ດັງໄຟ ຫ້າງຫວດເຂົ້າ ປັດເຮືອນ ສູບນ້ຳ ຊັກເຄື່ອງ. ຖືວ່າຄົບຊຸດນະເນາະ ນ້ອງຕຸກມາຢູ່ ຂະຫຍັນອີ່ຫຼີນ້ອງຕຸກ. ແຕ່ວ່າກາງຄືນ ປັດເດີ່ນອີກ. ໂອ້ ແຕ່ວ່າລູກນີ້ຢູ່ນຳນ້ອງແຕ້ບໍ່? ໂດຍ. ອັນນີ້ເຂົາຈ່າຍໄດ້ເດ້ ຈ່າຍແລ້ວ. ເອົາໃຊ້ເງິນພີ່ນ້ອງເນາະ. ສົມໄດ້ບັກຕອງ ເອົາມາຕຳ ສົມລີ ແມ່ນບໍ່? ນີ້ໆ ນີ້ອີກແລ້ວ ເຮັດຫຍັງ? ຫຍັງຫັ້ນນະ? ສົມ ສົມ ສົມແລ້ວເຮັດອັນນີ້ ເອົາໝໍ້ການນີ້ເລີຍ. ສົມແຮງໄດ໋. ເຮັດເປັນເຊີຍ. ໂອ້ ຂາຍບັກຕ້ອງກັບອັນ ເອົ້າ ຊີ້ນຈົນໄດ້ເງິນສ່ຳນີ້ເລີຍ. ຢູ່ເຮືອນນຳປູ່ນຳຍ່າກັບມາຢູ່ພີ້ ໂຕໃດໄດ້ເຮັດວຽກຫຼາຍກວ່າກັນ? ຢູ່ພີ້ແລ້ວ. ຢູ່ພີ້ບໍ່? ຢູ່ພຸ້ນນີ້ເຮັດຫຍັງແດ່ຢູ່ພຸ້ນ ນຳປູ່ນຳຍ່ານີ້? ຮະ? ຢູ່ນຳປູ່ນຳຍ່ານີ້ເຮັດຫຍັງແດ່? ເຮົານະ? ແມ່ນ. ເຮົາບໍ່ໄດ້ເຮັດຫຍັງຫຼາຍ. ບໍ່ໄດ້ເຮັດຫຍັງ. ໄດ້ໜຶ້ງບໍ່ເຂົ້າ? ໜຶ້ງເຂົ້າແຕ່ເຮົາເອງ. ໜຶ້ງເຂົ້າແຕ່ເຈົ້າ. ໂດຍ. ໂອ້ ເພາະວ່າໜຶ້ງກິນໃຜກິນລາວແບບນີ້ບໍ່? ໂດຍ. ເຈົ້າວ່າໜຶ້ງແຕ່ກັບຄອບຄົວຂອງເຈົ້າ. ໂດຍ. ໂອ້ ຖ້ວຍບ່ວງໄດ້ລ້າງຢູ່ບໍ່? ລ້າງຄືກັນເນາະ ມາພີ້ກໍໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ແຕ່ວ່າມາພີ້ນີ້ເຮັດດຸກວ່າຢູ່ພຸ້ນ ເຮັດເລື້ອຍຫັ້ນນະພີ່ນ້ອງ ເຮັດໜັກກວ່າຢູ່ພຸ້ນວ່າຊັ້ນຊະ ຢູ່ພຸ້ນນີ້ຄືຊິບໍ່ໄດ້ເຮັດຫຍັງຫຼາຍ ທາງເວົ້ານີ້ເນາະ ສ່ຳນີ້ມັນກໍເປັນເລື່ອງທຳມະດາແຫຼະ ເພາະວ່າລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງນ້ຳໃນເຮືອນໃນຊານຄອບຄົວເຮົາ ອີກຢ່າງເຮົາກໍເປັນຜູ້ຍ່າແມ່ຍ່າແມ່ຍິງວ່າຊັ້ນຊະ ແມ່ນໆໆ ໄປເຮັດວຽກບ້ານໃນເຮືອນໃນຊານ ມັນກໍເປັນເລື່ອງທຳມະດາປົກກະຕິ ປົກກະຕິເນາະ ເພາະວ່າເຮົາກໍບໍ່ໄດ້ໄປເຮັດວຽກຢູ່ໃສຢູ່ແລ້ວ ນອກຈາກວຽກເຮືອນວຽກຊານ ກໍສູ້ໆເອົາຫັ້ນແຫຼະເນາະ ກໍຄືຢູ່ພຸ້ນກໍຄືກັນນ້ອງຕຸກເອີຍ ເຈົ້າກໍເຮັດແນວນີ້ແຫຼະ ລູກໄຫ້ແລ້ວ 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 ເອົາ ສະບາຍດີ ໄປ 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 ສະບາຍດີ ສະບາຍດີ ລູກໄຫ້ແລ້ວພີ່ນ້ອງເອີຍ ເອົາ ສູ້ໆ ໂອເຄ ໄດ້ຮັບຂ່າວດີພີ່ນ້ອງເອີຍ. ບໍ່ແສນ ບໍ່ແສນກັບບ່າວອັນຈິດບໍ່? ເພິ່ນວ່າເວະ ພ້ອມດ້ວຍຄອບຄົວ ພ້ອມດ້ວຍຄອບຄົວ ເອົາແລ້ວບໍ່ວຽງ ໄປເຮັດນະ ເມືອໄວແທ້ ຫັ້ນນະ ຄ່ຳນີ້ຕ້ອງມາແລ້ວ ຄ່ຳ ກ່ອນໝູ່ນຳບໍ່ວຽງເນາະ ໄປໆ ດຽວຂ້ອຍຕາມຫຼັງ ໄປໆ ເມືອແລ້ວຫັ້ນນະ ເບິດແລ້ວເນາະ ດິນບັດນີ້ເນາະ ຖືວ່າພໍບໍ່? ສະເພາະອັນນີ້ບໍ່ ນ້ອງບອຍ? ພໍແລ້ວບໍ່ບັດນີ້? ພໍແລ້ວ ເຮົາເບິດງົບແລ້ວ ງົບຊື້ບັກມ່ວງເດ້ນີ້ ກໍເອົາມາ ແມ່ເພິ່ນບອກໃຫ້ເອົາມານີ້ກ່ອນ ງົບຊື້ບັກມ່ວງ ໂຕນີ້ນະ ຊອດໄປເບິດໂລດ ໂຕນີ້ມັນ ງົບຊື້ບັກມ່ວງ ແຕ່ວ່າເອົາມາ ເອົາມາຊື້ດິນ ກ່ອນ ປັບໜ້າດິນກ່ອນ ມັນເປືອກ ມັນປ່ຽນ ມັນບໍ່ມີຫຍັງ ໂອ້ ສຳນອງປາ ເອົາປາມາປ່ອຍໃສ່ກໍໄດ້ບໍ່? ຖາມເພິ່ນ ເພິ່ນກໍເລີຍວ່າ ເອີ ເອົາສູງ ນີ້ເດ້ພີ່ນ້ອງ ຝົນຕົກມື້ວານນີ້ ພໍດີໄດ້ເຄິ່ງໜຶ່ງເນາະ ຝົນຕົກນະວານນີ້ ຕົກກ່ອນແລ້ວເນາະ ນ້ອງບອຍ ໄດ້ເບິດແລ້ວຕົກກະ ວ້າວ ເບິດ ຕົກກະ ແຕ່ຍາມບໍ່ໄດ້ແກະ ດຽວຫານ້ຳບໍ່ເຫັນ ຄືເຫັນເຄິ່ງໜຶ່ງຢູ່ ບໍ່ເຫັນບໍ່? ມີນ້ຳ ເອົາແລ້ວ ເອົາແລ້ວ ຕາຂ້ອຍລາຍນີ້ ອັນນີ້ເນາະ ເມື່ອຍຕາລາຍມັກຜູ້ສາວນະມັ້ງ ເອົາແລ້ວ ແລ້ວ ຊ່າງເວົ້າແທ້ ອັນເວົ້າເອງ ຢ່າວ່າຂະນ້ອຍເວົ້າໃສ່ເຈົ້າເດີ ໂດຍ ໂດຍ ເວົ້າໃສ່ເວົ້າຄຳ ອັນນ່າເນາະ ເຈົ້າວ່າ ໂອ້ ວ່າແມ່ຍາຍນີ້ເວົ້າໃສ່ເຮົາບໍ່ ເຮົາເວົ້າໃສ່ເວົ້າຄຳ ຜູ້ສາວນີ້ໃສປ້າ ເນາະ ດຽວຈັກແລ້ວຫາເອົານຳມື້ນີ້ກໍບໍ່ອຶດ ເພາະວ່າເຮົາບໍ່ເຫັນເນາະ ຄັບເນາະ ແມ່ນ ເຫັນມີກະ ແຕ່ນ້ອງຕຸກຫັ້ນນະ ພີ່ນ້ອງເອີຍ ເດືອດມາກ ເນາະ ຮະ ລາວຢາກເວົ້ານັ້ນ ລາວຢາກເວົ້າວ່າເຈົ້າຫຼໍ່ເດ້ນັ້ນ ເວົ້າຕົງໆ ເຈຍກວ່າເນາະ ຕຶງປານເພິ່ນວ່າຫຍອກ ພີ່ນ້ອງເອີຍເນາະ ໂດຍ ເຫັນມີກະເອົາຢູ່ ເມືອຕ້ອນເມຍກ່ອນຈັກຄົນ ເວົ້າຫຍອກກັນອີກ ວ່າໄປບາດນີ້ ບັນຍາກາດຍາມແລງ ພີ່ນ້ອງເອີຍເນາະ ເກືອແລ້ວບໍ່ ອັນປານະ ລຸງບອຍ ດຽວຈັກໜ້ອຍຈັ່ງເອົາຊອດ ຈັກໜ້ອຍຈັ່ງເອົາຊອດບໍ່? ໃຫ້ມັນກ່ອນ ໃຫ້ທ້ອງມັນລົງກ່ອນ ໂອເຄ ວ່າເກືອແລ້ວກໍຢ່າແລ້ວ ເຫັນວ່າເກືອແລ້ວ ເຫັນວ່າເກືອແລ້ວກໍພໍແລ້ວ ໂອ້ ກໍກ້ວຍລາວນີ້ຂຶ້ນຫຼາຍດີພີ່ນ້ອງເອີຍເນາະ ຍິ່ງຕັດບັດແຮງແຕກອອກຫຼາຍ ທາງຊ່າງເພິ່ນກໍກຳລັງດຳເນີນການ ໂດຍ ເປັນຕູ້ປານເລີຍ ວ່າຕູ້ນີ້ຄືວ່າຊິເຮົາແທ້ວ່າ ແທ້ວ່າເຮົາຢອກເຈົ້າ ແມ່ນບໍ່? ບໍ່ໄດ້ຢອກເປັນມື້ໄດ້ເທົ່າມື້ນີ້ນະ ຫາກ້ອງມາແຕ່ບ້ານບໍ່ຄຳເອີຍ ແມ່ນໆໆ ທຳມະດາແຫຼະເນາະ ຕ້ອງເວົ້າຫຍອກເວົ້າຫົວກັນແດ່ ທາງຊ່າງເພິ່ນກໍກຳລັງ ພີ່ນ້ອງເອີຍເນາະ ຫຍອກກໍບໍ່ໄດ້ ວ. ແມ່ນ ໆ ຕົວະກໍບໍ່ໄດ້ນັ້ນ. ແມ່ນບໍ່? ອັນນະ ຕ້ອງໃຊ້ຄາລົມ ຕ້ອງໃຊ້ຄາລົມ. ໃຊ້ຄາລົມຫຼາຍນີ້ ຍອດ ກິນລຽກ ຫັ້ນນະ ໄມ່ທຽບໃຜເຂົາ ຕ້ອງມີຄາລົມແດ່ໜ້ອຍໜຶ່ງ. ແມ່ນແລ້ວ. ໂອ້ ມື້ນີ້ຝົນບໍ່ຕົກເນາະແມ່ເນາະ. ວານນີ້ຮອດຂວບເດີບໍ່? ວານນີ້ຊ່ຳນີ້ເດີບໍ່? ມື້ນີ້ກໍມີແຕ່ລົມ ມື້ຄືນນີ້ນະ. ໂອ້ ຢູ່ທາງບ້ານຕົກແຮງເຕີບເດ້ພີ່ນ້ອງເອີຍ ຢູ່ທາງບ້ານ. ແຕ່ວ່າຢູ່ແຖວອັນບ່ອນບ່າວຄຳຢູ່ນະ ບໍ່ນັ້ນປານໃດ ພີ່ ທາງບ້ານຕາພໍ່ຕາແມ່ລາວ ເມື່ອເຊົ້ານີ້ ປາດໂທ້ ນ້ຳອັ່ງ. ອໍ ຕັດມື້ວານນີ້ ປົງເລີຍ ຖອດໄວ້ເຖາະວ່າ. ແຮ່ນີ້ໄປຊວນໃສ່ເລີຍເນາະ ແຮ່ນີ້ ເບິດແນວເຮັດໄດ້ລະວະບັດນີ້ ຄືຊິເບິດແລ້ວລະເນາະ. ກິນບໍ່ກິນເບິດແລ້ວ. ເບິດແນວເຮັດແລ້ວບັດນີ້ ວ່າມັນແລ້ວເບິດທຸກສິ່ງທຸກຢ່າງແລ້ວເດ້ພີ່ນ້ອງເນາະ. ເປັນຫຼັກຮົ້ວຫຼັກແຄກໍສຳເລັດເສັດສິ້ນແລ້ວ. ເບິ່ງໆ ດຽວໄປເລາະເບິ່ງອັນທາງນັ້ນກ່ອນ ນ້ອງບອຍ ທາງໜຸ່ມໂອເພິ່ນເຮັດພິສັງກິນແລງ. ເກັບຄລິບນີ້ກໍແມ່ນໄດ້ອັນກັບແລ້ວແຫຼະ. ປຶດໂທ້ ແດງອ່ອງຕ່ອງ ຄັກປານຫຍັງ. ໂອ້ຍ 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 ຊິສົດຮ້ອນຈັກບາດນະຕິ. ສະບາຍດີ ເຮັດພິສັງກິນ? ຕົ້ມໄຂ່ໃສ່ໝໍ້. ຕົ້ມໝີ່. ເອີ ຕົ້ມໝີ່ໃສ່ໝໍ້. ແມ່ນ. ຕົ້ມໝີ່ໃສ່ໄຂ່ໃສ່ໝໍ້. ເປີເນາະ ແຊບບໍ່? ອ່ອງຕ່ອງຢູ່ແທ້ອັນນີ້. ເຂົ້າທ່ຽງບໍ່ນີ້ນະ? ແມ່ນ. ອ້າວ ຍັງບໍ່ທັນໄດ້ກິນເຂົ້າບໍ່? ສຸດຍອດແທ້ນີ້. ໜຸ່ມໂອເພິ່ນກຳລັງເຮັດກິນ ມັນກໍແລ້ວແລງແລ້ວແຫຼະບາດນີ້ ຕອນແລງກິນໃໝ່ອີກ. ແມ່ນ ແລງໜຶ້ງເຂົ້າກິນໃໝ່. ເອີ ໄປ ໄປພຸ້ນບໍ່? ໄປ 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 ໄປພຸ້ນບໍ່? ຄັນກໍຕາມຄືເກົ່າແຫຼະພີ່ນ້ອງເອີຍເນາະ. ໂອ້ ເນາະ ນົວຈ້ອຍເນາະ. ໄປ ເອົາກ່ອນພີ່ນ້ອງເອີຍເນາະ. ໂອ້ ເຈລາວອີກເດີ ບ່າວສາລີ ມີກິນໜ້ອຍ. ໂອ້ ຕາມເລີຍ ຂ້ອຍຫອມຕວດໆຢູ່ເນາະ. ໂອ້ໂຫ ຊິອົດໄດ້ບໍ່ຂ້ອຍ? ປາດເທີ ມາ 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 ເອົາ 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 ປາດເທີ ກັດກັບມະເຂືອມັນກໍທ່າໂລດ. ເອົາ ເອົານີ້ ເອົານີ້ ກິນ ກິນ ກິນ. ອາກາດຮ້ອນ ສົດໝີ່ຮ້ອນອີກ ໂອ້ຍ ເຂົ້າທ່າກັນໄປຫຍັງ ເຫື່ອແຕກເຫື່ອແຕນ ມັນລະຄັກແທ້ເນາະ. ຍັງອີກຈັກເປີເຊັນເຮືອນນີ້ ຈາກທີ່ເບິ່ງ ໄດ້ແລ້ວບໍ່ 50 60 ເປີເຊັນ? ກຳລັງໄດ້ 40 ກຳລັງໄດ້ 40 ເປີເຊັນ ຍັງອີກ 60 ເປີເຊັນ. ແມ່ນ 100 ບາດນີ້ພີ່ນ້ອງເອີຍເນາະ. ມື້ນີ້ນະຖືວ່າໂຄງຫຼັງຄານີ້ຂຶ້ນ ບໍ່ແມ່ນໂຄງຫຼັງຄາບໍ່ເດີ ຂຶ້ນສູງແລ້ວລະເນາະ. ຍັງແຕ່ຂຶ້ນໂຄງຫຼັງຄາ. ຫາກເພິ່ນເອີ້ນຈັ່ງໃດ ເກາະມາທາງນີ້ເນາະ. ບືນກໍແມ່ນຂຶ້ນໂຄງຫຼັງຄາແລ້ວ ບືນນີ້ບໍ່ຢູ່ແລ້ວ ດຶງໄວ້ກໍບໍ່ຢູ່ຂ້ອຍວ່າເນາະ. ອໍ ເຮັດໄປນຳ ທາສີໄປພ້ອມເນາະ. ມັນກໍຊິປິດຈັອບໄປແລ້ວ ອັນນີ້ນະ ແລ້ວສະຖານດຽວ ເຮັດຈົນແລ້ວເບິດເລີຍ. ແມ່ນ. ດີໃຈ ດີໃຈນຳໜຸ່ມໂອຍ. ໄດ້ຍິນມາແລ້ວ. ເອົາໃຊ່ຊິແຕ່ຊະ ຈັ່ງໃດແຕ່ກໍບໍ່ໄດ້ໃຫ້ຄຳຕອບເລີຍ. ເຮັດໃດ? ເອົາໃບສຳມະໂນ. ໂອ້ ໃບສຳມະໂນຄົວ. ແລ້ວລະ ບໍ່ ໃບສຳມະໂນຊື່ຂ້ອຍນະ ຊິໄປຈົດ ຊິເປັນໃນກຸ່ມນີ້. ແລ້ວກໍໄປເຮັດແລ້ວກໍແລ້ວເລີຍ. ແລ້ວເລີຍບັດນີ້ຕິ. ບັດປະຈຳໂຕເພິ່ນເດ້. ບັດປະຈຳໂຕ ຄືເຮັດບັດປະຈຳໂຕນີ້ແມ່ນເຮັດໄວ້ບໍ່ ຫຼືວ່າແນວໃດ? ຄົນເຮົາມັນຕ້ອງມີເນາະ ບັດປະຈຳໂຕ ເວລາໄປຫັ້ນໄປນີ້ ມັນກໍງ່າຍ. ບໍ່ໄດ້ຖືບັດ ບໍ່ໄດ້ຖືໃບສຳມະໂນ ກໍມີບັດ ມີບັດປະຈຳໂຕ. ແມ່ນແຫຼະພີ່ນ້ອງເອີຍ ຄືທາງນ້ອງຕຸກນີ້ຍັງບໍ່ທັນມີບໍ່ ນ້ອງຕຸກ? ຍັງບໍ່ຈັກຫຍັງ ຍັງເປັນຄົນຕົກຫຼົ່ນຢູ່. ບໍ່ກິນບໍ່ຕຸກ. ນັ້ນແຫຼະ ນ້ອງຕຸກກໍຄືກັນ ແນວຢູ່ແນວກິນກໍຊື້ກິນໂລດ ຢາກກິນຫຍັງກໍ ທາງແມ່ປ້າເພິ່ນຝາກເງິນມາໃຫ້ທາງນ້ອງຕຸກ ນ້ອງເຈົ້າຫັ້ນແຫຼະ ຝາກມາໃຫ້ໂຕນລາວ. ໄດ້ບາດໜຶ່ງກໍໄດ້ຢືມນ້ອງແສນໜຶ່ງ. ເຮັດເອົາໄດ້ແນວໃດມັນຊິກຸ້ມເນາະ ນ້ອງໂບ. ດີໃຈນຳ ດີໃຈນຳ ເຮືອນຊານກໍກຳລັງກ້າວໜ້າຄືບໜ້າ ພີ່ນ້ອງເອີຍເນາະ. ກຳລັງ ໂອ້ຍ ບໍ່ແມ່ນ ມັນ ຈະວ່າບໍ່ເບິດ ເບິ່ງ ມື້ນີ້ວັນທີຫຍັງມື້ນີ້? ປະມານເດືອນປາຍຈັກເນາະ ເດືອນປາຍຍັງແລ້ວຢູ່ ເພາະວ່າອຸປະກອນມັນກໍຄົບເບິດແລ້ວເດ້ ອຸປະກອນເຄື່ອງເຮືອນ ເປັນໄມ້ເປັນຕອກຂອກລາກໍ ຫ້ວຍ ບໍ່ໄດ້ມີຕົວໃດຂາດ ພີ່ນ້ອງເນາະ ມັນຄົບເບິດແລ້ວ. ວັນທີ 26 ວັນທີ 26 ປະມານເດືອນປາຍ ເດືອນປາຍໆໜ້ອຍໜຶ່ງ ແມ່ນແລ້ວ ລ້າງຕີນຂຶ້ນຢູ່ເລີຍບາດນີ້. ໂອ້ ກາງເວັນໄປຫາເລາະເຮັດວຽກຫາເງິນ ກາງຄືນມານອນພັກຢູ່ນີ້. ມານັ່ງ ກິນໝີ່ເດີ ກິນໝີ່. ຈະໂດຍ ຈະໂດຍ. ເອົາ ກິນໝີ່ເວົ້າຢູ່. ຮ້ອນອ້າວດີເນາະ. ເປັນຈັ່ງໃດນີ້ ຄືວ່າຍິ້ມບໍ່ຮຸບແທ້? ຮະ? ວ່າຍິ້ມຢູ່ນີ້ແຫຼະ. ແມ່ນບໍ່? ເອີ ມີພິລຸດນະ ໜຸ່ມໂອນີ້. ອົດໃຈລໍສາມເຮືອນແລ້ວ ໂອ້ຍ ຢອກ. ເອົາ ພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ ມື້ໜ້າມື້ໃນດຽວຊິເຂົ້າມາແວະຢ້ຽມຢາມເດີ. ເມືອປະກ່ອນຄ່ຳນະ ຂ້ອຍກໍໄດ້. ໂອເຄ ສະບາຍດີ. ໄປ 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 ພີ່ນ້ອງເອີຍເນາະ ເມືອກ່ອນ ອັນນີ້ກໍໄດ້ຄ່ຳແລ້ວ ພີ່ນ້ອງເອີຍ ມາຊ່ວງຄ່ຳແດ່ວ່າຊັ້ນ ເພື່ອແລ່ນພຸ້ນແລ່ນພີ້ ທຳວ່າຄ່ຳກໍໄດ້. ເອົາ ຖືວ່າສຳເລັດເສັດສິ້ນແລ້ວ ພີ່ນ້ອງເອີຍເນາະ ວຽກຂອງທຳວ່າຄ່ຳກໍໄດ້ ມີແຕ່ວ່າ ຄັນວ່າມີໂອກາດໜ້າ ຮອບໜ້າກໍຕິດແລ່ນຄືເກົ່າ ພີ່ນ້ອງເອີຍເນາະ ທຳວ່າຄ່ຳກໍໄດ້ ສຳເລັດເສັດສິ້ນຮອດເຖິງທີ່ເລີຍ. ໂອເຄ ພີ່ນ້ອງເອີຍເນາະ ສະບາຍດີເດີ.